ຢືນຢູ່ໃສ ເຮົາມາຫຍັງຕອນນັ້ນ? ເຈົ້າເນາະ ຕອນນີ້ເປັນຂະບວນທັດສະນະສຶກສາຂອງພວກເຮົາກະໄດ້ມາຮອດສະຖານີໂທລະພາບແຫ່ງຊາດລາວແລ້ວ. ໂດຍເນາະ ຕອນນີ້ກະກຳລັງຢືນຢູ່ໜ້າທາງເຂົ້າ. ໂດຍເນາະ ເຊິ່ງຈະເປັນແນວໃດນັ້ນ ກະຕິດຕາມໃນຕອນຕໍ່ໄປເນາະ ສ່ວນວ່າອັນຂ້າງໃນຈະມີຫຼາກຫຼາຍຢ່າງໃຫ້ພວກເຮົາເບິ່ງເນາະ. ໂດຍ ຢູ່ເປັນຮອງຫົວໜ້າພະແນກຂ່າວພາຍໃນເນາະ ໂທລະພາບແຫ່ງຊາດ. ອັນນີ້ກໍຄືໂຄສົກເຮົາ ໂຄສົກໄຂກະບູ ທີ່ເຄີຍເບິ່ງບໍ່ ໂທລະພາບແຫ່ງຊາດ? ເຄີຍ. ອັນນີ້ເປັນອັງແຕນເນາະ ຢູ່ນີ້ ອັນນີ້ກໍຊື່ເຂົາອັງແຕນ ອັນນີ້ອັງແຕນເນາະ ຊື່ແທ້ ດວງພິເສດ ມີແຕ່ຍາພອນ ອັນນີ້ໄອມອນ ຫຼືວ່າຊື່ທີ່ຊື່ວ່າ ບອກແມ່ ຊື່ເປັນຊິມອນ ຊື່ເປັນຊິມອນ ຄືແທ້ ຈັນທະສອນ ຕາວິໄສ ອັນຢູ່ພາຍໃນຂອບເຂດສະຖານີໂທລະພາບເຮົານີ້ ແຕ່ຕົວນີ້ເນາະ ເປັນທີ່ວ່າແມ່ນລັດຖະບານຫວຽດນາມ. ຮ່ວມມືກະຊວງການຕ່າງປະເທດ ເປີດຢູ່ບາງກອກ ປະຊຸມສະຫຼຸບການວຽກຈັດຕັ້ງກໍ່ສ້າງພັກ. ອັນນີ້ແມ່ນລາຍການຄົນຫາມາເລົ່າ ເຄີຍເບິ່ງບໍ່? ເຫັນບໍ່? ແລ້ວແມ່ນໂຄສົກເຮົານີ້ແມ່ນໄອມອນຄືເກົ່ານີ້ແຫຼະ ຫ້ອງຈະເປັນຫ້ອງສະເພາະຂ່າວ ຈຸທີມອື່ນໆຫັ້ນຈະແມ່ນ ມັນມີຂ່າວມົ້ງ ຄືມົ້ງ ອັງກິດ ຝຣັ່ງ ຫວຽດນາມ ເຂົາຈະອັດເອົາ ມີແຕ່ຂ່າວລາວນີ້ເປັນຂ່າວສົດເນາະ ແລ້ວກະຫ້ອງເຮົານີ້ມັນຈະມີກ້ອງສາມໜ່ວຍ ແລ້ວໂຕນີ້ຈະເປັນ ອັນນີ້ຈະເປັນ ອັນນີ້ເຂົາຈະເອີ້ນວ່າໂອໂຕສະຄຣິບ ໝາຍຄວາມວ່າ ເພື່ອວ່າບໍ່ຢາກໃຫ້ໂຄສົກກົ້ມເງີຍກົ້ມເງີຍອ່ານ ພວກເຮົາຈະມີຂໍ້ມູນແລ້ວໄປເຊບໃສ່ຄອມໂຕນັ້ນ ແລ້ວມັນຈະມາອອກຈໍຢູ່ນີ້ ແລ້ວໂຄສົກຈະບໍ່ກົ້ມເງີຍ ບໍ່ຈັບ ເຮົາຈະເບິ່ງຢູ່ຫັ້ນອ່ານ ຕຶດໆໆ ເຮົາເບິ່ງໃນ ເພື່ອວ່າມັນງ່າຍ ໂຄສົກຈະບໍ່ກົ້ມເງີຍກົ້ມເງີຍ ແລ້ວກະເຮົາເບິ່ງຢູ່ຫັ້ນຈໍ ມັນກະ ອັນນີ້ເປັນຂອງຫວຽດນາມ ເຮົາກະໄດ້ແຕ່ເຄື່ອງດຽວນີ້ລະ ເພິ່ນຊ່ອຍເນາະ ອັນແລ້ວ ໂຕນັ້ນເປັນຫຍັງຈຶ່ງມີສາກສີຟ້າ ເພື່ອວ່າເຂົາເຈົ້າເຮັດອ່ານລາຍການ ອັດລາຍການ ຕ້ອງເອົາມາໃຫ້ໂຄສົກຊອກ ກ່ອນອື່ນຕ້ອງຊອກ ຊອກອ່ານແຫຼະ ແຕ່ຫົວຂໍ້ ແຕ່ຫົວໃຈຂ່າວ ອ່ານນີ້ຕ້ອງໄດ້ຊ້ອມຫຼາຍທີ່ສຸດ ເພາະວ່າອອກອາກາດສົດນີ້ ຄັນເຮົາຜ່ານໄປແລ້ວບໍ່ໄດ້ ຕົວຢ່າງເຮົາອ່ານ ນາຍົກລັດຖະມົນຕີ ເອົາໄປເປັນຮອງນາຍົກນີ້ກໍຕາຍບາດ ເພາະວ່າເຮົາໂລດ ຈັ່ງຊີ້ສຳຄັນທີ່ສຸດ. ບໍ່ເປັນຫຍັງ ຈັກໜ້ອຍກະຊິພາໄປເບິ່ງອື່ນ ເປັນບ່ອນຫ້ອງເນາະ ມີຕັ້ງແຕ່ຕ້ອງໄດ້ຊ້ອມຫຼາຍໆ ຕົວຢ່າງ ຄັນເຮົາຢາກເປັນແທ້ ຢູ່ເມືອເຮືອນເຮົາຈະ ແວ່ນເຮົາມີ ຊ້ອມໃສ່ກັບແວ່ນ ລົມແວ່ນ ທາງວິທີໄດ້ ຫຼືວ່າຈະເປັນຂໍ້ມູນທີ່ເຮົາອ່ານໄປແລ້ວ ເຮົາໄດ້ຊ້ອມໄປຮອບໜຶ່ງ ເຮົາຮູ້ສຶກວ່າໂຕນີ້ມັນບໍ່ຖືກຊື່ນາມສະກຸນຂອງປະເທດ ແບບຢູ່ໃນຂ່າວ ເຮົາກໍຕ້ອງເຮັດໃຫ້ລະອຽດ. ຄຳສີກໍເຫັນ ຫຼືວ່າເຫັນຢູ່ເຟສບຸກ ຫຼືວ່າເປັນໝູ່ຢູ່ເຟສບຸກແດ່ ຄືຊິຍັງເນາະ ຂອງນີ້ເດີ. ຂອບໃຈທີ່ມາຢາມ ກໍຊິເວົ້າສູ່ຟັງ ໂດຍພື້ນຖານກໍຊິແມ່ນແມ່ຍືນຊິເວົ້າສູ່ຟັງແຫຼະເນາະ ເປັນສຽງມັນອອກມາໂດຍອອໂຕເມຕິກ ເນື່ອງຈາກວ່າທຸກຄົນເກືອບ 100% ແມ່ນສະຫວັນນະເຂດແລ້ວກໍ ອ້າຍອົງແພງແມ່ນຄົນໄຊຍະບູລີ ແຕ່ວ່າເວລາເວົ້າສະຫວັນນະເຂດ ພໍໄດ້ຟັງໄດ້ຢູ່ເນາະ ເຂົ້າໃຈຢູ່ເນາະ. ທີ່ເພິ່ນສົ່ງ ຫຼືວ່າຂະຫຍັນໝູ່ນີ້ກໍມີສະຫວັນນະເຂດ ມີສາລະວັນ ຈຳປາສັກ ນີ້ສົ່ງມາເຂົ້າອັນນັ້ນ ສູນກາງ ແລ້ວກໍມີເປັນຕູ້ທາງເຊື່ອມຕໍ່ທາງອິນເຕີເນັດເນາະ. ເມື່ອກ່ອນຫ່າງຈາກນີ້ປະມານ 10 ປີ ແມ່ນສົ່ງເປັນກາແຊັດ. ຂ້າເຮົາເກີດຢູ່ສະຫວັນນະເຂດ ເພື່ອຊິມາຮອດວຽງດອນ ປະມານ 1 ອາທິດ ສົ່ງເປັນກາແຊັດ ມັນບໍ່ແມ່ນເອົາລົດມາສົ່ງ ຝາກລົດເມອີກ ບາງເທື່ອນີ້ກໍເຫ່ຍ ບາງເທື່ອນີ້ກໍເສຍ ແຕ່ວ່າດຽວນີ້ກໍສະບາຍໃຈ ແລງໄປຮອດອາເມລິກາ ກອງປະຊຸມຕອນເຊົ້າ ຕອນແລງເບິ່ງຢູ່ລາວໄດ້ສະບາຍ ອັນນີ້ເປັນຄວາມສະບາຍໃນຍຸກນີ້ນະ ແຕ່ວ່າເວົ້າເລື່ອງຄວາມຍັງບໍ່ທັນພໍ ແລ້ວກໍຍັງຫຼາຍ ໜຶ່ງ ພະນັກງານ ສອງ ບຸກຄະລາກອນ ສາມ ທຶນທີ່ຈະມາພັດທະນາ ພັດທະນາຄົນ ພັດທະນາອຸປະກອນ ພັດທະນາລະບົບຂອງເຮົາຍັງຂາດເຂີນ ເພາະວ່າວິຊາຂອງເຮົາເປັນລະບົບບໍລິຫານລັດ ແມ່ນອາໄສເງິນງົບປະມານຂອງລັດຖະບານມາພັດທະນາ ມາຮັບໃຊ້ໃນການເຮັດໜ້າທີ່ເປັນກະບອກສຽງໃຫ້ແກ່ພັກ ໃຫ້ແກ່ລັດ. ໜ້າທີ່ຂອງສື່ມວນຊົນລາວ ຈຸດຢືນເຮົາຄືແມ່ນເປັນກະບອກສຽງຂອງພັກຂອງລັດນະ. ອັນນີ້ນ້ອງຮຽນສື່ສານມວນຊົນແມ່ນບໍ່? ໂດຍ. ຈື່ຕົວເອງໄວ້ວ່າຈຸດຢືນນະ ຈຸດຢືນຂອງຕົວເອງແມ່ນເປັນຄົນຂອງພັກຂອງລັດ ເປັນຄົນກະບອກສຽງ ນຳເອົາແນວທາງນະໂຍບາຍຂອງເພິ່ນທີ່ຕົກລົງຮັບຮອງແລ້ວ ເຮົາມີໜ້າທີ່ເອົາໄປກະຈາຍ. ເຮົາບໍ່ມີໜ້າທີ່ຊິໄປຄັດຄ້ານ ຫຼື ຊິໄປຕຳໜິຕິເຕືອນໃນທາງລົບ ຫຼື ຊິເອົາແນວບໍ່ດີມາກະຈາຍໃຫ້ສັງຄົມຮັບຮູ້ ເພື່ອສ້າງຕົວເອງໃຫ້ດັງໃຫ້ມ່ວນ ອັນນີ້ບໍ່ແມ່ນ ອັນນີ້ເປັນຈຸດຢືນຂອງເຮົາເອງ. ສຳລັບພະແນກຂ່າວໂທລະພາບແຫ່ງຊາດ ມີພາກຂ່າວພາກດຽວທີ່ເປັນບັນທຶກນະ ມີແຕ່ພາກເດິກເທົ່ານັ້ນນະ ການນັ້ນສົດທັງເບິດ ຕັ້ງແຕ່ 6 ໂມງເຊົ້າ ຈົນຮອດ 19 ໂມງ 30 ນະ ຕອນຄ່ຳ ອັນນີ້ເປັນສົດທັງເບິດເລີຍ. ພະນັກງານ ການເຮັດໜ້າທີ່ຂອງເຮົາ ບາງເທື່ອເດິກດື່ນທ່ຽງຄືນ 1 ໂມງ 2 ໂມງ ກໍໄດ້ໄປປຸກເອົາກັນ ໄດ້ໄປເອີ້ນເອົາກັນມາເຮັດວຽກນະ ຈະບໍ່ແມ່ນວ່າມາການ 8 ໂມງ 4 ໂມງເລີກ ບໍ່ແມ່ນນະ. ທຸກຄົນມີໜ້າທີ່ຮັບຜິດຊອບວຽກຂອງໃຜຂອງລາວແລ້ວ ແລ້ວກໍແລ້ວ ຕັດຕໍ່ຄືຕັດຕໍ່ ໄປເອົາຂ່າວມາ ຂຽນຂ່າວ ຮູບເອົາລົງໄປສົ່ງຕາມລະບົບທີ່ພວກເຮົາໄດ້ກຳນົດໂຄງໄວ້ແລ້ວ ກໍແມ່ນແລ້ວວຽກ ວຽກລາວ. ມີເວລາຜູ້ໃດແລ້ວໄວ ມີເວລາໄປເຮັດກິດຈະກຳຂອງຕົວເອງ ອາດຈະສ່ວນຕົວ ອາດຈະຫາລາຍໄດ້ເພີ່ມ ຫຼື ອີ່ຫຍັງກໍແມ່ນ. ເຂດນີ້ໃຊ້ວິທະຍາສາດ ແລະ ເຕັກໂນໂລຊີເຂົ້າໃນຊຸມວຽກງານການຜະລິດໃຫ້ຫຼາຍຂຶ້ນ. ຕ້ອງເປີດກວ້າງການບໍລິການວິທະຍາສາດ ແລະ ເຕັກໂນໂລຊີຈຳນວນໜຶ່ງໃຫ້ແຂວງຫຼວງນ້ຳທາຕື່ມອີກ. ຕອນນີ້ກໍງານວາງສະແດງລາວທອບທີເອັກສໂປ 2018 ໄດ້ໄຂຂຶ້ນຢ່າງເປັນທາງການໃນຕອນເຊົ້າຂອງມື້ວານນີ້ທີ່ນະຄອນຫຼວງວຽງຈັນ, ໂດຍມີ 150 ບໍລິສັດຈາກ 12 ປະເທດເຂົ້າຮ່ວມ, ມີຜູ້ຕາງໜ້າຈາກກະຊວງອຸດສາຫະກຳ ແລະ ການຄ້າ ວຽງນາກາຍ ແຂວງຄຳມ່ວນ. ພິທີເຊັນສັນຍາຮ່ວມມືກ່ຽວກັບກອງທຶນພັດທະນານ້ຳເທີນ 2 ລະຫວ່າງແຂວງຄຳມ່ວນກັບບໍລິສັດໄຟຟ້ານ້ຳເທີນ 2 ຈຳກັດ NTPC ໄດ້ຈັດຂຶ້ນໃນວັນທີ 6 ມິຖຸນາ 2018 ຢູ່ທີ່ເຮືອນພັກເລກ 1 ຂອງແຂວງຄຳມ່ວນ ເປັນກຽດເຂົ້າຮ່ວມ ແລະ ລົງນາມໃນຄັ້ງນີ້ ຕາງໜ້າຝ່າຍລັດຖະບານໂດຍ ທ່ານ ອຸໄດ ສຸດາພອນ ເຈົ້າແຂວງແຂວງຄຳມ່ວນ, ປະທານຄະນະກຳມະການຍົກຍ້າຍຈັດສັນໂຄງການນ້ຳເທີນ 2 ແລະ ຕາງໜ້າໄຟຟ້ານ້ຳເທີນ 2. ລັດຖະບານລາວໄດ້ຈັດຕັ້ງປະຕິບັດວຽກງານຊົດເຊີຍຄ່າເສຍຫາຍໃຫ້ແກ່ຜູ້ທີ່ໄດ້ຮັບຜົນກະທົບ, ພ້ອມທັງດຳເນີນແຜນງານພັດທະນາຫຼາຍໆດ້ານ ໂດຍການຮ່ວມມືຂອງແຂວງຄຳມ່ວນ, ເມືອງນາກາຍ ແລະ ບໍລິສັດໄຟຟ້ານ້ຳເທີນ 2 ເພື່ອສ້າງຕັ້ງກອງທຶນພັດທະນານ້ຳເທີນ 2 ຂຶ້ນມາຮອງຮັບໃນການພັດທະນາຕ່າງໆ ໂດຍປະຕິບັດຕາມນະໂຍບາຍ ສ່ວນຫຼາຍເຮົາກໍໃສ່ສີ ຂອງລັດຖະບານລາວ. ກອງທຶນພັດທະນານ້ຳເທີນ 2 ໄດ້ຖືເອົາອຳນາດການປົກຄອງບ້ານ ແລະ ເມືອງ ເປັນແກນກາງຂອງການດຳເນີນງານ. ມີແຕ່ພາກເດິກອັນດຽວ.